ະບາຍດີ, ກັບມາອີກຄັ້ງກັບວິດີໂອສື່ການຮຽນການສອນໂປຣແກຣມພາສາ C ກັບຂ້າພະເຈົ້າ ອາຈານສົມປະສົງ ວົງຖາວອນ. ເປັນຈັ່ງໃດເນາະ ກັບຄລິບວິດີໂອທີ່ຜ່ານໆມາເນາະ, ບໍ່ຮູ້ວ່ານ້ອງໆນັກສຶກສາໄດ້ໄປເບິ່ງກັນຫຼາຍພໍສົມຄວນບໍ່ ແລ້ວກໍໄດ້ມີການຮຽນຮູ້ກັນບໍ່ເນາະ. ກໍຢາກຕ້ອງໄດ້ຮຽນຮູ້ເນາະ, ບໍ່ຮຽນຮູ້ກໍບໍ່ໄດ້ເນາະ, ຍຸກນີ້ຕ້ອງໄດ້ມີການຂຽນໂປຣແກຣມ. ແນ່ນອນວ່າໂປຣແກຣມພາສາ C ອາດຈະເກົ່າໄປແດ່ແລ້ວເນາະ, ແຕ່ວ່າກໍຍັງເປັນພື້ນຖານໃຫ້ກັບນ້ອງໆຈະໄດ້ຮຽນຮູ້ຂຽນໂປຣແກຣມເນາະ, ຈະໄດ້ເຂົ້າໃຈຫຼັກການການຂຽນໂປຣແກຣມ, ເຂົ້າໃຈຫຼັກການການເຮັດວຽກຂອງພາສາອື່ນເນາະ ແລະ ໄປນຳພ້ອມໆກັນເລີຍເນາະ. ຖ້າເຮົາໄດ້ພາສາໂຕນີ້ ຫຼື ພາສາໂຕໜຶ່ງເນາະ, ບໍ່ສະເພາະໂຕນີ້ດອກ, ເຮົາໄດ້ພາສາອື່ນ ເຮົາກໍສາມາດຂຽນໂປຣແກຣມໄດ້ໝົດ ທັງໝົດທັງມວນເນາະ. ຄລິບນີ້ຄ່ອນຂ້າງມີບັນຫາເລື່ອງສຽງໜ້ອຍໜຶ່ງເນາະ, ເພາະວ່າອາຈານບໍ່ຄ່ອຍສະບາຍເນາະ, ເຈັບຄໍຢູ່ເນາະ. ກໍບໍ່ສະເພາະຄລິບນີ້ດອກ, ຄລິບຜ່ານໆມາເນາະ, ນັກສຶກສາກໍຈະເຫັນວ່າສຽງຢາກແຫບໆແດ່ເນາະ, ອາຈານສຽງແຫບພໍສົມຄວນ. ເຮົາໄປເບິ່ງກັນຕື່ມ. ມື້ນີ້ເຮົາມາເຂົ້າບົດຮຽນກັນທີ່ບົດທີ 5 ພາກທີ 2 ເລື່ອງຂອງບູລີນນະ, ບູລີນ ບູລີນ ບູລີນແມ່ນຫຍັງເນາະ? ບູລີນແມ່ນຫຍັງ? ຈື່ຄ່າບໍ່ເນາະ? ນັກສຶກສາຈື່ບໍ່ວ່າບູລີນແມ່ນຫຍັງ? ບູລີນນະ ເປີດຂຶ້ນມາ ໝາຍເຖິງຂໍ້ເທັດຈິງເນາະ, ຂໍ້ເທັດຈິງ. ຂໍ້ເທັດຈິງເອົາໄວ້ເຮັດຫຍັງເນາະ? ຂໍ້ເທັດຈິງກໍເອົາໄວ້ເປັນເກັບຄ່າຖືກ ຄ່າຜິດ ຄ່າຈິງ ຄ່າບໍ່ຈິງຕ່າງໆເນາະ. ໃນນີ້ເຮົາມາເບິ່ງກັນວ່າສຳລັບຂໍ້ເທັດຈິງນີ້ຈະເປັນຈັ່ງໃດ. ໃນນີ້ອາຈານປະກາດຕົວປ່ຽນຂຶ້ນມາສອງໂຕເນາະ, ຕົວປ່ຽນໜຶ່ງຊື່ວ່າເກມເນາະ ເປັນຄ່າທຣູ, ຕົວປ່ຽນໜຶ່ງຊື່ວ່າໄລຟ໌ ເປັນຄ່າຟອສ. ໃນນີ້ເຮົາໄດ້ທຳການ cout ຕົວປ່ຽນໄລຟ໌ ມາເບິ່ງກັນວ່າມັນຈະໄດ້ອີ່ຫຍັງອອກມາ. Compile and run ປຶບ ໄດ້ສູນນະ, ກໍຄືຄ່າຟອສນະ, ສູນ ຄ່າຟອສ ບໍ່ເປັນຈິງ. ຖ້າຫາກວ່າເຮົາສະແດງຕົວປ່ຽນເກມເດ Compile and run ໄດ້ຄ່າໜຶ່ງ ໝາຍຄວາມວ່າຫຍັງ? ກໍຄ່າເປັນຈິງເນາະ, ຄ່າໜຶ່ງຄືຄ່າເປັນຈິງ. ເອົາໄວ້ເຮັດຫຍັງພວກນີ້ເນາະ? ຄ່າບູລີນນີ້ເອົາໄວ້ເຮັດຫຍັງ? ເຮົາສາມາດເອົາໄວ້ກວດສອບວ່າມີຄ່າຈິງຫຼືບໍ່ຈິງໄດ້, ໃຊ້ໃນກໍລະນີຄຳສັ່ງ if ເບາະເນາະ, ສົມມຸດວ່າຊີ້ເນາະ, ກວດສອບວ່າເປັນຈິງຫຼືບໍ່ເນາະ, if ຈັ່ງຊີ້ ເປັນຈິງຫຼືບໍ່ເປັນຈິງເນາະ. ຢ່າງເຊັ່ນວ່າເຮົາ if ເກມນະ ເປັນຈິງ, ຖ້າເປັນຈິງຈະເຮັດອີ່ຫຍັງ? ໃຫ້ cout ເກມສະຕາດ ຈັ່ງຊີ້ເນາະ. ແຕ່ຖ້າບໍ່ເປັນຈິງ ໃຫ້ cout ເກມໂອເວີ ເກັບວ່າຊັ້ນເນາະ, ເກມໂອເວີ ແບບນີ້ ປຶບ ນະ, ມັນຂຶ້ນເກມສະຕາດ. ຍ້ອນຫຍັງ? ເພາະວ່າເກມມີຄ່າເປັນຈິງ, ເກມມີຄ່າເປັນຈິງ ມັນກໍເລີຍຂຶ້ນເປັນເກມສະຕາດເນາະ. ສຳລັບຄຳສັ່ງ if ດຽວຈະໄດ້ຮຽນໃນບົດຕໍ່ໆໄປເນາະ ວ່າມັນແມ່ນຫຍັງເນາະ, ບໍ່ຟ້າວໄປສົນໃຈມັນເທື່ອ, ເຮົາສົນໃຈຢູ່ທີ່ໂຕບູລີນຂອງເຮົາກ່ອນເນາະ. ແຕ່ຖ້າຫາກວ່າເຮົາເອົາໄລຟ໌ໃສ່ເດ ໄລຟ໌ບ່ອນນີ້ເດ ໄລຟ໌ມີຄ່າເປັນຟອສ ລອງເບິ່ງກັນເນາະ ປຶບ ເປັນເກມໂອເວີ ເພາະວ່າມີຄ່າບໍ່ເປັນຈິງເນາະ, ຄ່າຜິດນະ ກໍເລີຍຂຶ້ນໂອເວີເນາະ. ຄືອາດໄວ້ກວດສອບຈັ່ງຊີ້ແຫຼະກໍໄດ້ ຫຼືວ່າອາດຈະໃຊ້ໄວ້ກວດສອບອັນອື່ນ, ອັນໃດທີ່ຕ້ອງການກວດສອບຫາຂໍ້ເທັດຈິງ ແມ່ນຈະໃຊ້ຊະນິດຂໍ້ມູນບູລີນທັງໝົດເນາະ ເພື່ອມາສະແດງຜົນ. ນັ້ນຄືບູລີນນະ, ສາມາດເອົາໄປໃຊ້ໄດ້ອີກຫຼາກຫຼາຍປະເພດ. ດຽວເຮົາຈະໄປເບິ່ງເລິກໆກັນຢູ່ທີ່ບົດເລິກໆເຂົ້າໄປເນາະ. ອັນນີ້ໃຫ້ຮູ້ພື້ນຖານກັນກ່ອນວ່າ ບູລີນເອງນີ້ມີໄວ້ສຳລັບເກັບຄ່າມີເປັນຈິງ ແລ້ວກໍຄ່າບໍ່ເປັນຈິງ ຫຼືວ່າຄ່າຂໍ້ເທັດຈິງນັ້ນແຫຼະເນາະ, ກໍຄືຄ່າທຣູກັບຄ່າຟອສເນາະ. ອັນນີ້ໃຫ້ເຂົ້າໃຈໄວ້ຈັ່ງຊັ້ນກ່ອນເນາະ, ບົດນີ້ໃຫ້ຮູ້ໄວ້ແນວນັ້ນ, ສາມາດເອົາໄປປະຍຸກໃຊ້ກັບວຽກອື່ນໆໄດ້. ດຽວເຮົາຈະມີຕົວຢ່າງໃຫ້ໃຊ້ກັນໃນບົດຕໍ່ໆໄປເນາະ, ດຽວເບິ່ງກັນຕື່ມນະ. ກໍຖ້າຫາກນັກສຶກສາຍັງບໍ່ເຂົ້າໃຈເລື່ອງຂອງບູລີນຄັກເນາະ, ກໍສາມາດຄອມເມັນຖາມຢູ່ທີ່ຫ້ອງຄອມເມັນດ້ານລຸ່ມຂອງຢູທູບ ຫຼືວ່າຢູ່ໃນກຸ່ມຄລາສຣູມກໍໄດ້ເນາະ. ຢ່າລືມກົດປຸ່ມໄລ ກົດປຸ່ມແຊ ກົດປຸ່ມຊັບສະຄຣາຍ ກົດປຸ່ມຮູບກະດິ່ງ. ໂອ້ ຫຼາຍປຸ່ມໃຫ້ກົດຂະໜາດເນາະ. ເອົາປຸ່ມໃດກໍໄດ້ເນາະ, ນັກສຶກສາຢາກກົດປຸ່ມໃດກໍກົດໂລດເນາະ, ຕາມໃຈສຶກສາເລີຍ. ແລ້ວກໍໃຫ້ຢ່າລືມກໍກົດໄລກັນແດ່ເນາະ, ເປັນກຳລັງໃຈໃຫ້ອາຈານໄດ້ເຮັດຄລິບຕໍ່ໆໄປໃຫ້ນັກສຶກສາໄດ້ມາເບິ່ງ. ຢາກເບິ່ງຄລິບຫຍັງ, ຢາກເບິ່ງໂປຣແກຣມຫຍັງ, ກະ request ເຂົ້າມາກັນໄດ້ ຂໍເຂົ້າມາກັນໄດ້ ຄອມເມັນໂລດ ຢາກເບິ່ງຄລິບແບບໃດແບບໃດ. ສຳລັບເລື່ອງສຽງເລື່ອງຫຍັງມີບັນຫາກະຄອມເມັນກັນໄດ້ ຈະໄດ້ມີການປັບປຸງຕື່ມເນາະ ຢ່າລືມກັນ. ສຳລັບຄລິບນີ້ຂໍພໍພຽງເທົ່ານີ້ກ່ອນ ກ່າວຄຳວ່າສະບາຍດີ.